ສະບາຍດີຍາມເຊົ້າຈາກວຽງຈັນນະພີ່ນ້ອງ. ວຽງຈັນ ໃນມື້ວັນສຸກເນາະ ທີ 24 ເດືອນ 7 2026 ນະພີ່ນ້ອງ. ເວລາປະມານ 8 ໂມງປາຍເນາະ. ພໍດີເຊົ້າມື້ນີ້ນີ້ນັດກັບລຸງເອກເນາະ ໄປກິນກາເຟສຕາບັກເປີດໃໝ່ວ່າຊັ້ນເດ ສາຂາສີຫອມເນາະພີ່ນ້ອງ. ສະຕາບັກຫັ້ນເປີດໃໝ່ເນາະ ແຕ່ວ່າຕະຫຼາດສີຫອມນີ້ເປັນຕຳນານລະມື້ນີ້ນະ. ຊິມາຖ່າຍໃຫ້ເບິ່ງຢູ່ພີ່ນ້ອງເນາະ ຕອນແລງນີ້ເນາະ ມາເບິ່ງວ່າເພິ່ນຊິປິດແທ້ບໍ່ເນາະ ຕອນ 10 ໂມງ 11 ໂມງນີ້ນະ. ໄປເບິ່ງດູເປັນຈັ່ງໃດເນາະ. ໃຈຫາຍເດ້ເນາະພີ່ນ້ອງ ບ່ອນເຄີຍເລາະເຄີຍທ່ຽວເນາະ. ເພິ່ນວ່າປິດ ປິດເລີຍເດ້ເນາະ ໂຕໂຊນກຳຂວາມື ໂຕເປັນບ່ອນຂາຍຫຼາຍໆຫັ້ນນະເນາະ ເພາະວ່າເພິ່ນຈະມີການສ້າງຕຶກອາຄານເນາະພີ່ນ້ອງ. ຄັນໃຫ້ບ່າວຄຳຄິດເດີເນາະ ໜ້າຈະເຫຼືອສ່ວນໃດສ່ວນໜຶ່ງມາຂາຍທາງນອກຫັ້ນເນາະ ນອກເສັ້ນທາງຫັ້ນ ແຕ່ກໍບໍ່ຮູ້ວ່າ ອພບ ເນາະ ທາງເມືອງນີ້ເພິ່ນຈະແກ້ໄຂຈັ່ງໃດເນາະ ເພິ່ນຊິໃຫ້ໂຈະຄືກັນບໍ່ ຫຼືວ່າຊິໃຫ້ຍ້າຍໄປທາງອື່ນ ວ່າຊັ້ນຊະເນາະ. ແຕ່ກໍໄດ້ຍິນຄ່າວໆແຫຼະພີ່ນ້ອງ ຄ່າວໆວ່າເພິ່ນໃຫ້ຍ້າຍໄປແຖວທາດດຳຫຍັງຈັກຢ່າງເນາະ ແຕ່ກໍບໍ່ຮູ້ວ່າຊິຍ້າຍໄປເບິດບໍ່ ຫຼືວ່າຈັ່ງໃດເນາະ. ເພາະບ່າວຄຳຄິດວ່າເລື່ອງຂອງການຍ້າຍນີ້ມັນກໍໂອເຄເນາະ ຄັນວ່າທາງນັ້ນຕົກລົງວ່າຊັ້ນຊະເນາະ. ຄັນວ່າມີຟືນໄຟມີນ້ຳກໍໄປໄດ້ນະພີ່ນ້ອງ ແຕ່ມັນກໍຕ້ອງມີລະບຽບເນາະ ເລື່ອງຂອງການອະນາໄມຫຍັງຕ່າງໆຊີ້ນະເນາະ. ບໍ່ຮູ້ວ່າເພິ່ນຊິຈັດສັນກັນຈັ່ງໃດເນາະ ຕິດຕາມໄປນຳກັນຫັ້ນແຫຼະ. ໃຈຫາຍເນາະ ເພາະວ່າຫຼາຍຄົນກໍຄຸ້ນເຄີຍກັບສີຫອມແລ້ວເນາະ ຄືຮູ້ຫັ້ນແຫຼະ. ນີ້ ສະຕາບັກຢູ່ທາງໜ້ານີ້ນະພີ່ນ້ອງເນາະ ລ້ຽວຂວານີ້ກໍໄປທາງກົມພະລັງງານ ແລະ ບໍ່ແຮ່ເນາະ ໄປສີຫອມຄືກັນເນາະ. ລ້ຽວຊ້າຍກໍເດີ່ນສະຕາດ ປະມານນີ້. ຖືວ່າມື້ນີ້ເປັນວັນສຸກເນາະ ອາກາດດີ ແສງແດດອ່ອນໆນະພີ່ນ້ອງ ພໍຕາກເຄື່ອງແຫ້ງວ່າຊັ້ນຊະເນາະ. ນີ້ແຫຼະ ຕອນເຊົ້າຢູ່ວຽງຈັນເຮົານະ ແຕ່ພາລົດຕິດອີ່ຫຼີກໍປະມານຊ່ວງ 7 ໂມງເຄິ່ງເນາະ 7 ໂມງເຄິ່ງຫາ 8 ໂມງເຄິ່ງ. ບ່າວຄຳມານີ້ກໍພໍດີຊ່ວງລົດຈາງໆໜ້ອຍໜຶ່ງເດ້ນີ້. ປົກກະຕິນີ້ຈະລົດຕິດພໍສົມຄວນເນາະ ຊົ່ວໂມງເລັ່ງດ່ວນຊ່ວງຣັດເຮົາບໍ່ເນາະ ເພິ່ນວ່າ. ໂອເຄ ອັນນີ້ວັນເວເດີພີ່ນ້ອງເດີເນາະ ລົດປາໂດນີ້ຂີ່ມາຜິດເດີເນາະ ລູກສອນໄປຊື່ຢ່າງດຽວນະພີ່ນ້ອງ. ເຫັນບໍ່ ໄຟແດງບໍ່ມີ. ໄຟແດງກ້ຳນີ້ບໍ່ມີເນາະ ມີແຕ່ວັນເວເທົ່ານັ້ນ. ປາໂດອາດຈະງົງເນາະ ລົດຄັນນັ້ນ ເພາະວ່າອາດຈະບໍ່ໄດ້ເບິ່ງປ້າຍເບິ່ງຫຍັງບໍ່ເນາະ ເພາະເພິ່ນປ່ຽນເສັ້ນທາງການຈະລາຈອນແລ້ວວ່າຊັ້ນຊະເນາະ ເສັ້ນກາງເມືອງເຮົາ. ນີ້ ກົມຊົນລະປະທານກັບຂວາມື ສີຫອມຍາມເຊົ້າ. ລຸງເອກນີ້ເພິ່ນເມົາສະຕາບັກແລ້ວບໍ່ເນາະ? ທີ່ຈິງລາຄາມັນກໍສູງເດ້ພີ່ນ້ອງເນາະ ທຽບໃສ່ກັບລາວເຮົາເນາະ. ແຕ່ກໍຢາກມາຖ່າຍໃຫ້ເບິ່ງຫັ້ນນະວ່າເປັນຈັ່ງໃດເນາະ ຜົນຕອບຮັບ. ຄັນໃຫ້ເລືອກກິນປົກກະຕິນີ້ກໍຊິໄປກິນທີຄອບ ຫຼືວ່າກາເຟຕະຫຼາດທົ່ວໄປພຸ້ນແຫຼະພີ່ນ້ອງ. ແຕ່ກໍຄືເວົ້າເນາະ ມັນກໍເລື່ອງຂອງຄວາລິຕີແດ່ເນາະ ເລື່ອງຂອງແບຣນຫຍັງແດ່ ມັນກໍມີຜົນເບິດແຫຼະເນາະ. ເຂົາເປີດຂະຫຍາຍດີລເລີສາຂາມາແຕ່ໄກພຸ້ນເນາະ ຊິໃຫ້ຂາຍລາຄາຖືກຄືຊິບໍ່ໄດ້. ອໍ ຈອດນີ້ບໍ່ລົດເຮົາພີ່ນ້ອງເອີຍ ຄືຊິແມ່ນນີ້ແຫຼະ. ໂອເຄ ຫາບ່ອນຈອດກ່ອນເດີພີ່ນ້ອງເດີ. ອັນນີ້ເມກາຊັອບປິງມໍ ເຮົາໜ້າຈະຈອດຢູ່ນີ້ແຫຼະເນາະ ເພາະວ່າສະຕາບັກກໍບໍ່ໄດ້ ຂາຍຍາວເດີພີ່ນ້ອງ. ຮອດແຕ່ບລັອກນີ້ ບລັອກນັ້ນກໍເປັນແມ່ນຫຍັງ ບ່ອນຂາຍເສື້ອຜ້າຄືເກົ່າເນາະ. ຄັກ ບໍ່ວ່າລືມໄມໂຄຣໂຟນນະພີ່ນ້ອງ. ໄມໂຄຣໂຟນຕົວນີ້ກໍສຽງແຕກໜ້ອຍໜຶ່ງເວີຍ ດຽວຕ້ອງໄດ້ເອົາໄປປ່ຽນເຂົາແລ້ວເນາະ. ເວົ້າໃກ້ໆນີ້ລຳໂພງຢາກວືໆໆໆເດ້ເນາະ. ໄມໂຄຣໂຟນບ່າວຄຳ ຄືຊິແມ່ນລືມແລ້ວແຫຼະພີ່ນ້ອງ ເອົາມາແຕ່ກ່ອງເນາະ ໄມບໍ່ໄດ້ເອົາມາ. ຄັກ ໄປໜ້າລືມຄວາຍຄັກ. ໂອເຄ ບໍ່ເປັນຫຍັງເນາະ ແຕ່ສຽງອາດຊິຈາງໆໜ້ອຍໜຶ່ງແດ່ພີ່ນ້ອງ. ນີ້ຍາມເຊົ້ານະ ຍາມເຊົ້າທີ່ສີຫອມ. ດຽວຕະຫຼາດນີ້ກະຖືກປິດຕຳນານແລ້ວເນາະ. ຊ່ວງປະມານ 12 ໂມງກາງຄືນຫາ 4-5 ໂມງແລງນີ້ກະງຽບໆຢູ່ເນາະ. ຫຼັງຈາກ 4 ໂມງແລງຂຶ້ນໄປຮອດ 11 ໂມງນີ້ ໂອ້ ຄຶກຄື້ນ ພາບຈຳທີ່ສີຫອມເນາະ. ມີຮ້ານຂາຍເຂົ້າປຽກຫຍັງພ້ອມ ຂາຍເຂົ້າປຽກແຄມທາງ. ອັນນີ້ຂາຍບັນກວນ. ຕຶກອາຄານກໍຍັງຄົງເດີມເນາະ. ບໍ່ຮູ້ວ່າອາຍຸນີ້ 60-70 ປີແລ້ວພີ່ນ້ອງ ຕຶກອາຄານນີ້ ຫຼືວ່າຈັ່ງໃດ. ສຳນັກເຄຟູດ ນວດແຜນບູຮານ ຫຼາຍໂພດເນາະ. ໂຮມໄອເດຍ ເພິ່ນວ່າ. ໄປ ເຂົ້າໄປເບິ່ງເດີພີ່ນ້ອງ ເບິ່ງເຮຍເອກກັນເປັນຈັ່ງໃດທາງໃນຫັ້ນ. ນີ້ເພິ່ນວ່າເລີ່ມໃຫ້ບໍລິການ 24 ກໍລະກົດ 2026 ເນາະ. ລູກຄ້າ 100 ຄົນທຳອິດຈະໄດ້ຮັບສິດຈັບສະຫຼາກເນາະ ແຕ່ວ່າຕ້ອງຊື້ກາເຟອີ່ຫຍັງ 250,000 ກີບຂຶ້ນໄປເນາະ. ສຳລັບລູກຄ້າ 101 ຄົນຂຶ້ນໄປ ຮັບສ່ວນລົດ 50 ເປີເຊັນ ເມື່ອຊື້ສິນຄ້າຂະໜາດກາງ ແລະ ໃຫຍ່. ຈອກທີສອງ 7,000 ກີບ ເຄື່ອງດື່ມເອສເປຣສໂຊທີ່ຮ່ວມລາຍການຂະໜາດກາງ ແລະ ໃຫຍ່. ປະມານນີ້ພີ່ນ້ອງ. ເອົາ ກໍປະມານລະເນາະ ສະຕາບັກວຽງຈັນ ພາມາເບິ່ງ ບໍ່ຮູ້ວ່າຈັ່ງໃດເນາະ ລຸງເອກ. Enjoy the reward ສະສົມໄປເດີ. ເມນູແນະນຳແມ່ນຫຍັງແດ່ເຈົ້າ? ອໍ ດຽວເບິ່ງເປັນກາເຟຊະ. ໂດຍ ດຽວເດີ. ເອົາ ມາພໍ້ລຸງເອກແລ້ວນະພີ່ນ້ອງ. ຮູ້ສຶກວ່າມາເຊົ້າໂພດມື້ນີ້ ຄົນຍັງນອນບໍ່ມາເທື່ອ. ສອງສາມຄົນແລກເລີຍ. ມາເປີດຮ້ານໃຫ້ເພິ່ນມື້ນີ້. ໂອ້ຍ ຖືວ່າເພິ່ນ ເປັນຕຸກກະຕາມີແພນເຂົາບໍ່ໃຫ້ສ່ວນລົດ ຕ້ອງ 101 ຄົນຂຶ້ນນະ. ຕຸກກະຕາໝີຕ້ອງຊື້ຫຍັງເກາະ? ບໍ່ ຕຸກກະຕາໝີມັນຕ້ອງຄົນທີ 101 ຂຶ້ນໄປ ແຕ່ວ່າ ໂອ້ ມັນອັນກວ່າແຫຼະ ມັນຂອງຂວັນ ລາຄາມັນແພງກວ່າ. ເອົາ ແຕ່ເຮົາຜູ້ເຖົ້າເລີຍຈະໄປ ເຖົ້າແລ້ວກໍມານອນເຝົ້າຢູ່ນາພຸ້ນແຫຼະເນາະ. ໂອ້ ມີເງິນຫຼາຍແທ້ພີ່ນ້ອງ ຄິດວ່າກິນຄົວຊອງບັດນີ້ນະ. ແມ່ນບໍ່ນໍບັດນີ້? ເອົາ ນັ່ງຫຼິ້ນນຳກັນເນາະພີ່ນ້ອງ. ບໍ່ໄດ້ຈົກບໍ່ນີ້? ອັນນີ້ບໍ່ໄດ້ຈົກບໍ່? ໄດ້ຈົກບໍ່? ໄດ້ຈົກອີກບໍ່? ຈົກສະຫຼາກໄດ້ບໍ່? ຈົກອີກໄໝ? ອ້ວນໄປຈົກໄໝ? ໂອ້ຍ ຈົກຢູ່ໃສບັດນີ້? ມາ ມາ ເອີ ເພິ່ງໄປຈົກແມ່. ເອົາ ຜູ້ໃດສະດວກກໍມາເດີພີ່ນ້ອງເດີ. ບ່າວຄຳຍັງບໍ່ໄດ້ນອນເທື່ອຕອນນີ້ນະ ຍັງອອກມາເລາະຢູ່. ເບິ່ງ ຫຼັບຕາກ່ອນເດີ. ແມ່ນຈະໄດ້ຮັບສ່ວນຫຼຸດ ມາຊື້ເຄື່ອງດື່ມຂະໜາດໃຫຍ່ 50% ຈອຍ ໄອ້ທີ່ປິດໄວ້ກ່ອນກໍໄດ້ ໄດ້ ເພາະວ່າມັນຈະຫຼຸດກ່ອນນີ້ 31 ໂອເຄ 31 ຈຸລາຍ. ຈົກອີກອັນໜຶ່ງ. ຮັບສ່ວນຫຼຸດເຄື່ອງດື່ມ 50% ນະພີ່ນ້ອງ 50%. ໄດ້ຕອບບໍ່? ໂອເຄ 31 2026. ເອົ້າ ບິນດຽວ ຄົນລະບິນດຽວ. ປ່ຽນເອົາຈອກໄດ້ບໍ່ນີ້? ນຶກວ່າເຮົາຊື້ສອງບິນກໍໄດ້. ເຮົາເລີຍເອົາສອງບິນນະ. ເອົາ ຊື້ເລີຍນະ. ເອົາ ບໍ່ໃຫ້ຈົກອີກບໍ່? ຊື້ສອງບິນໄດ້. ຈອກເພິ່ນເປັນຈອກແບບໃດ? ອໍ ໂອເຄ ຂອບໃຈ. ໂອເຄນະພີ່ນ້ອງ ນັ່ງຫຼິ້ນໜ້ອຍໜຶ່ງ. ໂອເຄ. ມາເລື້ອຍໆເດີ. ເອີ ລຸງເອກເປັນຈັ່ງໃດມື້ນີ້? ບໍ່ຕ້ອງມາຖ່າຍນະ. ໄດ້ນອນຢູ່ຫວາ? ຖ່າຍເຮັດຫຍັງວະ? ຈະດຸມເຕັມຄໍເສື້ອມື້ນີ້. ໂອ້ ພິລຶກເນາະ. ໄປຖ່າຍຜູ້ສາວ. ຫຼໍ່ຂະໜາດມື້ນີ້ ຄັກ. ຖ່າຍເລີຍ. ບັນຍາກາດດີ. ກໍຕາມຄອນເຊັບ Starbucks ນະພີ່ນ້ອງ. ນີ້ ເພິ່ນກໍມີການຂຽນຫຍັງໃຫ້ເນາະ. ນີ້ ຫວານໜ້ອຍ ຫວານຫຼາຍ ປົກກະຕິ ປະມານນີ້. Starbucks ປະເທດລາວເນາະ ແບຣນຂອງອາເມລິກາເນາະ. ໂອ້ ລຸງເອກນີ້ໂຕໝີພີ່ນ້ອງ. ໂອ້ ເຂົ້າກັບໜ້າຕາຂະໜາດເລີຍ. ຄັກເລີຍ ເຂົ້າກັບໜ້າຕາ ຄົນໜ້າຮັກ. ເອີ ປົກກະຕິຕ້ອງແມ່ນອັນຫຼິ້ນອັນນັ້ນນະ. ສາວນ້ອຍຄົນເດີຊິໄດ້. ເອີ ຍາກຂະໜາດ. ເອົ້າ ພີ່ນ້ອງ ຈັ່ງໃດ ແຊບບໍ່ອ້າຍ? ມາກິນມາຫຼາຍດົນແລ້ວນະ. ເລີຍບໍ່ຕື່ນເຕັ້ນ. ເອີ ນັ້ນແຫຼະ ຄົນມີເງິນນະພີ່ນ້ອງ. ປີໜຶ່ງກິນສອງເທື່ອ. ປົກກະຕິບ່າວຄຳບໍ່ໄດ້ກ້າມາໄດ໋ນີ້ ມີແຕ່ເພິ່ນຊວນມາ ໄດ້ອາໄສໃບບຸນນຳເພິ່ນຫັ້ນນະເນາະ ພໍໄດ້ຕູດນຳເພິ່ນໜ້ອຍໜຶ່ງ. ຄົນມີເງິນຈັ່ງຊີ້ແຫຼະ ຂໍເພິ່ງນຳເພິ່ນເນາະ. ຄົນກໍຍັງບໍ່ມາຫຼາຍປານໃດພີ່ນ້ອງ ປະມານ 8 ໂມງ 9 ໂມງເນາະ ເພາະວ່າຢູ່ລາວເຮົາມີຫຼາຍສາຂາແລ້ວເນາະ. ເພິ່ນກໍຈັດໂປຣພໍປະມານໜຶ່ງເນາະ. ເອີ ກໍມີເຄື່ອງ Starbucks ເນາະ ມີຈອກ ມີຫຍັງ ມີຈອກ ມີຕຸກກະຕາຫຍັງເພິ່ນຫັ້ນແຫຼະເນາະ ຕາມຄອນເຊັບເພິ່ນ. ເອົາ ເຮົາກໍນັ່ງຫຼິ້ນໜ້ອຍໜຶ່ງເນາະ ຊ່ຳຊາຄຶດອອກຊິໄປຖ່າຍຄລິບໃສ່ເນາະ. ຄອນເທັນຮູ້ສຶກວ່າເລີ່ມຕັນແລ້ວຄູ່ມື້ເດ້ພີ່ນ້ອງ. ນັ່ງເບິ່ງສາຍໄຟໜ້ອຍໜຶ່ງກໍດີໃຈເນາະ ສາຍໄຟສີຫອມ ໂຫດສຸດ. ສາຍເທິງໃຫ້ມັນສາຍໄຟເດີພີ່ນ້ອງເດີ ສາຍລຸ່ມແມ່ນສາຍສື່ສານເນາະ ສາຍໄຟເບີອອບຕິກ ສາຍໂທລະສັບຕ່າງໆເນາະ. ເອົາເປັນວ່າຜູ້ໃດຢາກມາຊິວໆກໍມາໄດ້ເລີຍພີ່ນ້ອງເດີເນາະ. ນີ້ແຫຼະ ຍາມເຊົ້ານະ ປັດຈຸບັນນີ້ກໍ 10 ໂມງປາຍແລ້ວນີ້ ເດ້ ຮ້ານຂາຍເຄື່ອງກໍມີເລື້ອຍໆເນາະ. ຮ້ານນີ້ຈະເປີດເຊົ້າສຸດນີ້ ຮ້ານຂາຍເຂົ້າປຽກຮ້ານນີ້ ແລ້ວກໍຮ້ານຂາຍບັນກວນເນາະ. ຕໍ່ມາກໍຊິມີຮ້ານປີ້ງຊີ້ນປີ້ງໄຂ່ເດ້ລະ. ມາ ກໍບໍ່ຮູ້ເພິ່ນຂາຍຮອດຈັກໂມງເດ້ພີ່ນ້ອງ ແຕ່ຕອນນີ້ 10 ໂມງນີ້ເພິ່ນກໍຂາຍແລ້ວ ໜ້າຈະໂມງ 2 ໂມງເພິ່ນກໍປິດເນາະ. ນີ້ແຫຼະເນາະ ສີຫອມບ້ານເຮົາໃນປັດຈຸບັນ ຖ່າຍມາອັບເດດໃຫ້ກັນເບິ່ງເນາະ. ນີ້ບັນຍາກາດຍາມເຊົ້າເດີພີ່ນ້ອງເດີເນາະ. ກໍຕາມທີ່ເຫັນເນາະ ນີ້ ຮ້ານຂາຍໝາກໄມ້ກໍເປີດແລ້ວ 10 ໂມງນີ້ນະ ປີ້ງປາ ປີ້ງໝູ ຄົບ. ໝໍ້ແມ່ນຫຍັງອັນນີ້ ໂຟວິນ ອີຊູຊູ ຂອງແທ້ເນາະ ແບກເຕັມພິກັດ. ເອົາ ພີ່ນ້ອງ ເອົາ ສີຫອມຍາມຕອນກາງເວັນເນາະ ອັບເດດເບິດມື້ຊ່ວງນີ້ນະ ຊ່ວງອັນເພິ່ນອັນຊິປິດນະເນາະ. ນີ້ ອໍ ດຽວກໍບໍ່ໄດ້ເຫັນແລ້ວ ເອກ ສີຫອມນີ້ນະ. ແມ່ນບໍ່? ຈົບລະ ປະເທດເຮົານະ ປະເທດສີຫອມ. ບ່ອນຫາກິນຕົວນີ້ນະ. ບ່ອນຫາຢູ່ຫາກິນ. ຖ່າຍຄລິບຍາມໃດລະ ຍອດວິວຂຶ້ນຂະໜາດ ຍອດວິວຂຶ້ນຍາມນັ້ນ ໂຊກຊະຕາຟ້າລິຂິດ. ບໍ່ແມ່ນໄດ້ເງິນຫຼາຍໝື່ນບາດແລ້ວບໍ່? ໄດ້ເງິນຫຼາຍພັນລ້ານໂດລາ ວ່າໄປ ອັນໃດກໍໄດ້. Red Bee Hotel and Cafe ນະພີ່ນ້ອງ. ໂອ້ ກໍຊິເຫງົາໆຈັກໜ້ອຍໜຶ່ງເນາະ ຍາມເຊົ້ານະ. ຖ້າຕິດຕາມນຳເພິ່ນວ່າເພິ່ນຊິຈັດການຈັ່ງໃດ ຊິມີວິທີຈັ່ງໃດເນາະ ເລື່ອງຂອງຕະຫຼາດນະ ໄປເປີດບ່ອນໃໝ່ບໍ ຫຼືວ່າຊິເປັນຈັ່ງໃດ ກໍຕິດຕາມນຳກັນວ່າຊັ້ນຊະ. ເອົາ ພົບກັນໃໝ່ໃນຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍຈົບພຽງນີ້ເນາະ. ຂອບໃຈທີ່ເຂົ້າມາຮັບຊົມເດີເນາະ. ບາຍບາຍ ໂຊກດີ. ໂອ້ ຜູ້ສາວງາມເລີຍ ຍອດເລີຍ. ໄປຂີ່ລົດເລີຍ ດຽວລົງໄປຂູດລົດ. ບໍ່ແມ່ນ ເຮົານີ້ນະ ງາມຂະໜາດນັ້ນ. ໄປຂີ່ຈັກບາດໜຶ່ງບໍ່ເຮົານະ? ຕອນແລກມານັ່ງກິນເບຍນີ້. ໂອ້ ແຕ່ຊ່ວງນີ້ຄືວ່າມີທາງໄປຕະຫຼອດໃນຊ່ວງນີ້. ເພາະວ່າເງິນມັນຫຼາຍແລ້ວຊ່ວງນີ້. ໂອ້ ເງິນຫາກໍເຂົ້າເດ້. ຜ່ານໄປສີ່ຫ້າມື້ກໍເລີ່ມຈົມແລ້ວບາດນີ້. ກຳລັງມີເງິນວ່າຊັ້ນຊະ. ມີເງິນ. ໂອ້ຍ ເງິນເພຈຫາກໍເຂົ້ານະ. ເງິນເພຈເຂົ້າໜ້ອຍໜຶ່ງນີ້ມັນກະລິກກະລີເນາະພີ່ນ້ອງ. ຢູ່ບໍ່ໄດ້ລະ. ໂອ້ ເງິນເຂົ້າ 3,000 ບາດນີ້ດີໃຈບານ. ເຂົ້າ 30,000. ຄັກ ແຕ່ລະຄົນ ເຂົ້າເປັນແສນຄືບັກອ້ວນນີ້. ໂອ້ ໂອ້ ລວຍເລີຍ ຄັກ. Ruby Sky Bar ນະພີ່ນ້ອງ. ໂອ້ ອ້າຍເອກຊິພາມານັ່ງມື້ໃດເນາະ ຮູບທັອບຮ້ານນີ້ Sky Bar ນີ້ພີ່ນ້ອງ. ແລ້ວແຫຼະເນາະ ນ້ອງນຸ່ງບໍ່ໄດ້ກິນນຳເລີຍເນາະ. ຜູ້ສາວນ້ອຍຢູ່ ໂອເຄຢູ່. One bottle never enough ນະພີ່ນ້ອງ. ໂອ້ ສຸດຍອດເລີຍ. ນົວ ເຢັນໆ ໂອ້ ກຳລັງຕົກແຕ່ງ ກຳລັງຕົກແຕ່ງ. ຈຸດວ່າງບໍ່ຄ່ອຍມີເດີ. ບໍ່ຄ່ອຍມີແຫຼະ. ຕອນນີ້ນີ້ຄືແບບວ່າໂຊນໜັກເລີຍນະ. ມັນຊິວ່າແຫຼະ ບໍ່ເຄີຍຂາດສາຍເນາະ ຮ້ານຄ້າຂາຍເນາະ. ໂອ້ ໄດ້ເລື່ອງ. ບໍ່ ຕະກີ້ມຶງກໍເຫັນເດີ ຕຶກວ່າງຫຼາຍ ວ່າງໆ ແມ່ນໆ ອ້າຍ. ແຕ່ວ່າມາ 4 ປີໃຫ້ຫຼັງ ຄືນຫຼັງນະ ມັນອັນນັ້ນແຫຼະ ວ່າງທັງນັ້ນນະ. ເວົ້າອີກກໍຖືກອີກນີ້ນະ. ນີ້ຕຶກນີ້ກໍວ່າງ. ເອົາມາເຊົ່າບາດໜຶ່ງບໍ? ເຊົ່າດີກວ່າ. ຈັກແຫຼະ ກໍຊິທຸລະກິດຕົວະເນາະ. ເອົາ ບາຍບາຍ ໂຊກດີພີ່ນ້ອງ ພົບກັນໃໝ່ໃນຄລິບໜ້າເນາະ. ຂໍຂອບໃຈ.